ໝາກແດງພີ່ນ້ອງເອີຍ ໂຕນີ້. ໄດ້ບໍ່? ໜັກກວ່ານັ້ນບໍ່? ຮະ? ມາເລີຍ. ໂອເຄ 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 ເລກໜຶ່ງ ເລກໜຶ່ງ. ຊິຂຶ້ນບານເລີຍ. ໂອ້ຍ ຫິວມານີ້. ໝົດຕຸ້ຍນີ້ເດ້. ຮະ? ສາຍ ສາຍ ເດ້ຫວາ? ເທົ່າໃດນີ້? 32 32 100 94 ໂດຍ 5 ລ້ານ 5 ລ້ານ 5 ລ້ານເອັດບໍ່? 5 ລ້ານ 1 ແສນ ໃຫ້ 2 ແສນເລີຍ. ໂອ້ ຂອບໃຈຫຼາຍ. ຢູ່ດີມີແຮງ. ຂອບໃຈ. ໝາກແດງພີ່ນ້ອງເອີຍ ໂຕນີ້. ໂຕນີ້ເກັບແບບພາຢູ່ເມືອ ໂຕນີ້ຊິເກັບແບບນີ້ພີ່ນ້ອງເອີຍ. ຖ້າວ່າຕາມໂໝດຕາມແຜນມັນບໍ່ແມ່ນແນວນີ້ເດ້ເກັບ ຕ້ອງປິດເທື່ອລະໃນເດ້ພີ່ນ້ອງ. ແນວນີ້ເທິງຂວັນເທິງຫຍັງໝົດເລີຍ. ບໍ່ ຈັ່ງໃດກໍມັນບໍ່ໄດ້ເກັບແລ້ວ ກໍໂຕໃດເອີ້ນວ່າມືເກົ່າບໍ່ໄດ້ນັ້ນແຫຼະ ມັນຕາຍໝົດແຫຼະ ກາເຟລຸ້ນນີ້. ມັນບໍ່ຄືກາເຟກ້າງເດ້ ກາເຟກ້າງມັນຊິມີຄືເກົ່າ ກາເຟນີ້ມັນຊິຕາຍເລີຍພີ່ນ້ອງເອີຍ. ແຕ່ວ່າເຂົາກໍໃຫ້ເກັບເປັນອັນນັ້ນ ເພາະວ່າບໍ່ຢາກໃຫ້ມັນນັ້ນ ສັງມັນບາດແຜຫຼາຍ ແຕ່ຕາມເຂົາເກັບພີ່ນ້ອງເອີຍເນາະ ເຂົາວ່າແບບນັ້ນ. ແຕ່ບ່າວນົງວ່າຄັນເກັບໄປແລ້ວນີ້ກະ ໂຕນີ້ມັນກໍຕາຍໄປແລ້ວ ມັນຊິອອກມາໂຕນີ້ຄືເກົ່າ ມັນຊິບໍ່ອອກດອກບ່ອນນີ້ພີ່ນ້ອງເອີຍເນາະ ມັນບໍ່ອອກບ່ອນນີ້ ມັນຊິມາແຕກບ່ອນນີ້ຄືເກົ່ານີ້ ບ່ອນນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບມາກະຢູ່ສວນພີ່ນ້ອງເອີຍ ບັດນີ້ ຫຼັງຈາກມາແຕ່ໄປກໍ່ຫ້ອງນ້ຳໜອງກະເດີຍພີ່ນ້ອງເນາະ ກະແວະມາສວນ ມາເອົາກາຟົງກາເຟພີ່ນ້ອງເນາະ. ເພາະວ່າອັນນ້ອງເພິ່ນຂັບລົດ ບໍ່ກ້າຂັບລົງຄ້ອຍພີ່ນ້ອງເນາະ ບ່າວນົງຄືກັນນັ້ນແຫຼະ ບໍ່ກ້າ ແຕ່ແນວຈະເປັນເຮັດຈັ່ງໃດ ບ່າວນົງກໍບໍ່ແຂງແຮງຄືກັນດອກ ຂັບລົດຕອກດົນໆເທື່ອໜຶ່ງພີ່ນ້ອງເນາະ ລົດຕອກໆນີ້ ພຸ້ນ ຈົນ 4-5 ເດືອນແລ້ວບໍ່ໄດ້ຂັບລົດຕອກ ແຕ່ກໍວ່າຄຶ່ງເອົານີ້ແຫຼະພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີອີກຄັ້ງເດີ ພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຍັງຢູ່ສວນກາຟົງກາເຟ ວ່າຊິໄດ້ເທົ່າໃດມື້ນີ້ ເກັບກາເຟພີ່ນ້ອງເນາະ ມື້ແລກ ຄືວ່າຢູ່ສວນ ເພາະວ່າຄົນບໍ່ຫຼາຍນະ ມີແຕ່ນ້ອງນຸ່ງເອງພີ່ນ້ອງເອີຍ ບອກເພິ່ນມາຊ່ອຍ ບໍ່ແມ່ນວ່າຊ່ອຍນຳຈ້າງນຳຫັ້ນແຫຼະ ແຕ່ວ່າຊິຈ້າງໝູ່ກະ ໝູ່ກະບໍ່ໄດ້ມາພີ່ນ້ອງເອີຍເນາະ ເພາະວ່າເຂົາເຈົ້າກະເກັບກາເຟຄືກັນພີ່ນ້ອງເອີຍ ແລ້ວກະກ່ຽວເຂົ້າບາດນີ້ ມັນຮອດລະດູກ່ຽວເຂົ້າແລ້ວ ບໍ່ມີໃຜຢາກຊິມາເກັບພີ່ນ້ອງ ກາເຟນີ້ ເຈົ້າຊິຈ້າງໂລ 4-5 ພັນ ກໍບໍ່ມີໃຜຢາກມາແຫຼະ ເພາະວ່າມັນຮອດການເກັບກ່ຽວເດ້ ຄັນຊິມາກະເຂົ້າເດ້ ມັນຈະກິນເຂົ້າບາດນີ້ ເພາະວ່າເຂົາເຈົ້າກະຊິເລັ່ງໃນການກ່ຽວເຂົ້າຂຶ້ນມາ ລົງກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍ ແລ້ວກະຟົງກາເຟນີ້ມັນກະຊິບໍ່ມີຄົນເກັບ ແຕ່ວ່າບ່າວນົງກໍເລີຍຍາດເວລາ ຕອນນ້ອງເພິ່ນບໍ່ທັນໄປກ່ຽວເຂົ້າພີ່ນ້ອງ ເກັບແລ້ວງວດນີ້ກໍປະມານພຸ້ນແຫຼະ ປະມານ 2 ທິດພຸ້ນແຫຼະ ຈະໄດ້ເກັບອີກ ກາເຟໂຕນີ້ 2 ທິດນີ້ຊິໄດ້ເກັບອີກເນາະນາງເນາະ ປະມານນັ້ນແຫຼະນີ້. ໂຕນີ້ພໍດີເຕັມເລີຍພີ່ນ້ອງເອີຍ ກະສອບໂຕນີ້ ກະສອບໂລ ຄັນວ່າຖັງນີ້ໄດ້ 50 ໂລ ກໍບໍ່ມີໝາກດິບໃດ ຄັນມີໝາກດິບແນວນີ້ນີ້ ປົນກັນແນວນີ້ ສູງສຸດ 40 ປາຍ ແຕ່ກໍຍັງບໍ່ທັນຮູ້ເດ້ເວີຍ ຊິເວົ້າເດ້ເນາະ ແຕ່ວ່ານ້ອງແບກຢູ່ສວນນ້ອງບອງມື້ນັ້ນຫັ້ນ ວ່າ 40 ເວົ້າ 40 ປານນັ້ນແຫຼະ ເວົ້າ ແຕ່ໄປມາ 40 ປາຍໂລ ພີ່ນ້ອງ 45 ໂລພຸ້ນເດ້. ຄວາມມັນສຸກແຮງເດ້ ສ່ວນຖ້າສຸກແຮງໝາກມັນຊິນັ້ນ ມີນ້ຳຫຼາຍ. ນີ້ ມື້ອື່ນພຸ້ນແຫຼະ ຊິໄປເຮັດຫ້ອງນ້ຳເພິ່ນ ໃຫ້ເບົາຕູນເພິ່ນຊື້ສັງກະສີ ຊື້ສັງກະສີກັບປູນ ເອົາໃຫ້ເງິນໃຫ້ເພິ່ນ ກັບເງິນເບົາຕູນ ແຕ່ວ່ານຳເບົານົງນີ້ຍັງ ຊິຊື້ໄມ້ຊື້ຕອກນີ້ແຫຼະບັດນີ້ ເອົາເງິນນຳເບົາຕູນກະ ພໍ່ເພິ່ນໂອນມາໃຫ້ 2 ລ້ານ ພີ່ນ້ອງເອີຍເນາະ 100 ດອນ ເພິ່ນໂອນມາ 200 ແຕ່ວ່າເພິ່ນໃຫ້ເມຍເບົານົງຫັ້ນລ້ານໜຶ່ງ ຍັງຢູ່ 250 ດອນ ກໍເປັນ 3 ລ້ານ ພີ່ນ້ອງເອີຍ 3 ລ້ານ ໃຫ້ເບົາຕູນເທົ່າໃດ 5 6 ແສນ 7 ແສນ ໃຫ້ເບົາຕູນ ກໍຍັງເຫຼືອຢູ່ 2 ລ້ານ 3 ດຽວນີ້ ພີ່ນ້ອງເອີຍ 2 ລ້ານ 3 2 ລ້ານ 3 ຕົວນີ້ຊິຊື້ໄມ້ເສັ້ນໄມ້ຫຍັງນີ້ແຫຼະ. ບໍ່ເມືອບໍ່? ເມືອຕິ? ໄປ ຄ່ຳເດ້ເວີຍ ກໍໄດ້ເກັບແລ້ວກະ ນີ້ລະຄືວ່າດຸຕອນຄ່ຳເດ້ ກໍຊິບອກ ບໍ່ວ່າຫຍັງ ແມ່ນບໍ່? ຕອນຄ່ຳນີ້ດຸຂະໜາດ ໝໍຊິເມືອ ວ່າຢາກໄດ້ເດ້ ຢາກໄດ້ຢູ່ເລີຍ ເພາະເບົານົງເຄີຍໄປນັ້ນ ພີ່ນ້ອງເອີຍ ໄປເກັບກາເຟບໍລິສັດ ຕອນແລກໆໄປນີ້ກໍຄ່ອຍເກັບ ເມື່ອຍກໍພັກເຂົາວ່າ ບັດໝໍຊິເມືອແລ້ວກໍ ອ້າວ ບາດນີ້ ແຮງມື້ເອີ້ນແຮງເກັບ ຫົວໜ້າເອີ້ນ ຂຶ້ນເດີ ຂຶ້ນເດີ ໂອ້ຍ ແຮງບໍ່ຢາກຂຶ້ນເດ້ພີ່ນ້ອງ ແຮງແນມເບິ່ງກໍຄືວ່າທາງເທິງ ຄືວ່າດົກຂະໜາດວ່າ ເກັບຢູ່ຫັ້ນແຫຼະ ໂອ້ຍ ຂີ່ລົດໝູ່ ບໍ່ເມືອ ໝູ່ກໍເມືອປະເດ້ພີ່ນ້ອງ ເຕັມເລີຍນີ້ ຊື້ເມືອ ນີ້ກໍເອົາຊິ ເອົານັ້ນ ຈັກສອບ ຢູ່ພຸ້ນ ຢູ່ເຮືອນ ຢູ່ຖຽງເທົ່າໃດຈັກສອບ? ສອງ ລວມໝົດໃດ? ລວມໝົດ ສອງສອບ ໝໍ້ສາຍໜຶ່ງເນາະ ດຽວໜຶ່ງ ໂດຍເຄິ່ງ ສອງ ສາມ ສີ່ມະລາ ສີ່ສອບ ຫ້າສອບ ຫົກສອບ ປະມານນັ້ນແຫຼະ ຫົກສອບກໍປະມານ 200 ປາຍໂລ ປະມານນັ້ນແຫຼະ ບໍ່ໄດ້ 300 ຄັນຫົກສອບນີ້ຍັງໄດ້ເດ້ ຄັນເຈັດສອບນີ້ໄດ້ 300 ເນາະລະ 300 ພີ່ນ້ອງເອີຍ. ບໍ່ໄດ້ເອົາເຊືອກມາ ບໍ່ໄດ້ມາແລ້ວເຊືອກ ມີບໍ່ເຊືອກຫັ້ນບໍ່? ເອົາເຊືອກໄປ ໃຫຍ່ຊິຖ່າຍ. ໂອ້ ຈະເກັບຂີ້ຫຼາຍຫຼາຍບໍ່? ມັນດິບຫຼາຍບໍ່? ເລື່ອງຫຼາຍ ບໍລິສັດນີ້ຕັດເດ້ເນາະ ແຕ່ນີ້ບໍ່ເປັນຫຍັງ ເພາະມັນຫຼົ່ນເດ້ ໝາກມັນຫຼົ່ນມັນຫຍັງ ນີ້ເດ້ຫຍັງຕົວນີ້ ກົກຕົວນີ້ນະ ຈະໄດ້ລືມເດ້ນີ້ ເກັບໝົດເລີຍຊະກົກຕົວນັ້ນ ໄດ້ລືມເດ້. ກົກດຽວຕົວນີ້ ກົກສູງພີ່ນ້ອງເອີຍ ຜົມຫຼາຍປີເດ້ ຄືເວົ້ານຳວ່າ 10 ປາຍປີ ອີໂມະກໍດວງຕາກໍ 8 ປີເລີຍ ແຕ່ດວງຕາບໍ່ທັນເກີດພຸ້ນ ແຕ່ຂ້ອຍມາກໍຈົນ 3 ປີແຫຼະ 4 ປີ ປູກຈົນມັນໂທມຫັ້ນນະ ກາເຟໂທມ ພໍດີຂ້ອຍມາປຶບກໍໂທມເລີຍ ປີທີ 4 ເລີຍໂລດ ບໍ່ໃຫ້ເວົ້າກາເຟນີ້ ປີນັ້ນ ໂອ້ຍ ບໍ່ໃຫ້ເວົ້າເລີຍນະ ເຕັມໂລດ ເກັບໝົດມື້ນີ້ບໍ່ສຸດດອກ ພຽງນີ້ຍັງເຄິ່ງ ຍັງບໍ່ໄດ້ເຄິ່ງ ສາມມື້ຈັ່ງວ່າ ສຸດໄດ້ແຖວໜຶ່ງນີ້. ອັນນີ້ມັນແກ່ແລ້ວ. ແກ່ແລ້ວ 10 ປາຍປີແລ້ວ. ຕັດໝົດນີ້ ຖິ້ມໝົດແລ້ວກໍປູກໃໝ່ໄດ້. ແຕ່ວ່າແໜງນີ້ກໍປູກ ເອົາແໜງຂຶ້ນມາໃໝ່ກໍບໍ່ຢາກງາມປານໃດ ເພາະວ່າຮາກມັນນັ້ນເດ້ ມີແມງມີຫຍັງກັດ. ແຕ່ວ່າເຮົາຕັດແລ້ວກົນອອກເບິດ ປູກໃໝ່ງາມ. ໄປ ຊິຖືໃຫ້ ໄດ້ບໍ່? ໜັກກວ່ານັ້ນບໍ່? ໜັກ. ຮະ? ຈັກໂລ? 40 ປາຍ. ຮະ? 40 ປາຍໂລ. 40 ປາຍໂລ ພີ່ນ້ອງເອີຍ. ກູວ່າໄດ້ເຈົ້າສ່ຳນັ້ນ ຍ່າງຈົນໂຊເຊໂຊເຊ. 60 ບໍ່ຈັກ. ໄປເດີ ກັບເດີ. ເອົາເມືອໄດ້ບໍ່ນັ້ນບໍ່ນາງ? ກະຕຸກໄດ້ມາບໍ່? ໄປ ເມືອເດີ. ກຳລັງຮອດບ່ອນດົກເນາະເຈົ້າ. ມື້ອື່ນມາໃໝ່ ມື້ອື່ນບໍ່ໄດ້ແລ້ວ ເພິ່ນໄປສອນນັກຮຽນ ພີ່ນ້ອງເອີຍ ສາວຄູເພິ່ນ. ໂອ້ ໄປພີ່ນ້ອງເອີຍ. ກາເຟ ເດືອນ ບໍ່ເຄີຍແບກ. ໂອ້ຍ ສ່ຳນີ້ມັນໜັກ. ຫຼາຍເດືອນແລ້ວບໍ່ໄດ້ແບກ. ໄປຢູ່ໄທພີ່ນ້ອງເອີຍ ຢູ່ເກາະສະໝຸຍບໍ? ໄປຢູ່ເກາະສະໝຸຍພຸ້ນພີ່ນ້ອງເອີຍ ໄປເປັນເດັກແມັກໂຄ. ແມັກໂຄຄືວ່າບ່ອນຮ້ານຄ້າຫັ້ນແຫຼະພີ່ນ້ອງເອີຍ. ໄປຢູ່ພຸ້ນເພິ່ນ ເປັນ 7-8 ເດືອນ 8-9 ເດືອນ ເພິ່ນຢູ່ເຖິງເກືອບເຖິງປີພີ່ນ້ອງ ໄປຢູ່ປະເທດໄທ. ນ້ອງຊາຍຫັ້ນແຫຼະ ຜູ້ນີ້ລະຊິວ່າຊິຕັ້ງຊ່ອງໃຫ້ເພິ່ນໄປກັບເບົານົງພີ່ນ້ອງເອີຍເນາະ. ແມ່ນສັງ? ວ່າແບກໜັກ. ໜຶ່ງ ສອງ ສາມ ສີ່ ຫ້າ ຫ້າສອບ ຫົກສອບໄດ້ບໍ່? ຫົກ ໄດ້ຢູ່ເນາະ ຫົກສອບ. ໄດ້ຢູ່ເນາະ. ໜັກເດ້ພີ່ນ້ອງເອີຍ ເພາະມັນແຮງນີ້ແຮງບໍ່ເຄີຍແບກ. ໂອ້ຍ ພັກຈັກເດືອນ 8 ເດືອນໄດ້ 8 ເດືອນ. ຢູ່ແຕ່ຮ້ານເດ້ ຢູ່ໃນຮ້ານມັນກໍບໍ່ເມື່ອຍ ຢູ່ ເປັນເດັກແມັກໂຄ. ແມັກໂຄກໍຄືຜູ້ທີ່ຢູ່ຮ້ານຄ້າແຫຼະ. ແມັກໂຄ ແບບເຄື່ອງຂອງ ແມັກໂຄແບບໂລຕັສ. ແມັກໂຄໂລຕັສນັ້ນແຫຼະ ເອີ້ນວ່າຖ້າ ໂລຕັສສີຟ້າ ແມັກໂຄສີແດງ ສາຂາດຽວກັນ. ໂອ້ ແຮງໜັກ ເອົາມາພີ້ເລີຍ ໄດ້ສອງສອບ ໂຈມຈົນສ່ຳນັ້ນແຫຼະ ໂຈມຂຶ້ນໃຫຍ່ ລຽນ ລຽນ ຖອຍເບິ່ງລະ ມືຊິຍູ້ຕົວນີ້ໄປກ່ອນ. ປິດບໍ່ ຄືບໍ່ຫັກຫຼາຍ? ອອກແລ້ວໄປໃໝ່ແລ້ວ. ໄປເລີຍ ໄປເລີຍ ມາເລີຍ. ໂອເຄ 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 ເລກໜຶ່ງ ເລກໜຶ່ງ ໄປ. ໂອ້ຍ ຢຸດ ຢຸດ ໂອ້ຍ ບໍ່ໄດ້ມັດຕົວນີ້ ເພເຮຍເບິດກະເພກ ຊື້ກະ ໂຈມຕິກັບ ຢ່າ ຢ່າ ຊິຂຶ້ນບ້ານເລີຍ. ໂອ້ຍ ຫິວມານີ້ ຢາກສູ້ຄວາມແລງ ຫວັງໄດ້ແຕກໄດ້ເວີຍ ໂຍນລົງນີ້. ກະສອບຕົວນີ້ແຕກປົວເລີຍເດ້ ກະສອບອັນນີ້ບໍ່ຄືຊະ. ເປັນກັນເລີຍ. ມາຊ້າຍ ເອົາຕົວນັ້ນກ່ອນ ມາຊ້າຍເດ້ ສອບປາຍ ສອງສອບບໍ່ເຕັມຊະ. ມັນແລງ ໃສ ໄດ້ບໍ່ 300 ນີ້? ຢ້ານ 200 ປາຍນີ້ໄດ້. 200 ປາຍ ຈຳນັ້ນແຫຼະນະ ກັນຫົກສອບເຄິ່ງ ເອີ້ນວ່າຫ້າສອບເຄິ່ງເນາະ. ຫ້າສອບບໍ່ເຕັມນີ້. ໝົດ ຕຸ້ຍນີ້ໄດ໋ ນີ້ເດ້ຂ້ອຍ ຊ່ຳນີ້ນີ້ ໄດ້ບໍ່ 40 30 ໂລ ໂອ້ຍ ຊິໄດ້ບໍ່ 30 ໂລ ສາມ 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 ເກົ້າ ໄດ້ 90 ເອົາແລ້ວ ກໍຖືວ່າໄດ້ແລ້ວ 90 ພັນ. ແຕ່ກີ້ຂ້ອຍໝົດມື້ໄດ້ 50 ພັນ ພີ່ນ້ອງເອີຍ ບ່າວນົງເກັບວາງແຕ່ກີ້ 50 ພັນພຸ້ນເດ້ ໄດ້ໝົດມື້ 50 ພັນ ເຈົ້າໄດ້ 90 ພັນ ດີແລ້ວ 90 ພັນ ໄປ 50 ພັນ ຂ້ອຍຈ່າຍຕອນນີ້ເລີຍ ຊື້ ເອົາ ໄປ ເອົາ ຈັບ ເຈົ້າຊິຂັບບໍ່? ຂັບໄປ ນັ້ນຊິຂັບ ໄປ ພີ່ນ້ອງເອີຍ ປ່ຽນໂຊເຟີ ໃຫ້ໂຊເຟີໃໝ່ຂັບ. ໂອ້ ໂຊເຟີໃໝ່ ຄຶ່ງດີເດ້ ລົດມັນແຮງເດ້. ເອີຍ ບໍ່ຂຶ້ນ ບໍ່ຂຶ້ນ. ພີ່ນ້ອງເອີຍ ມື້ນີ້ຮອດຮຽບຮ້ອຍ ບ່ອນຂາຍກາຟົງກາເຟບາດນີ້ ຈັກໂລເທົ່າໃດ? ເອົາ ຈັບກ້ອງແດ່ ມັນກົດໄວ້ກ່ອນເດີ ຈັກໜ້ອຍຈັ່ງມາ ໄປຖາມມັນກ່ອນ ໂລເທົ່າໃດ? ວ່າຖາມເລີຍເນາະ ໃຜຕົວນີ້? ຮະ? ຊາຍ ຊາຍ ເປັນຫວາ? ຊາຍໝໍ ໂອ້ຍ ພີ່ນ້ອງເອີຍ ເພິ່ນຕື່ນກ້ອງ ຕື່ນກ້ອງ ຈັກໂລ? ໂອ້ ເກືອບແປດ ແປດເລີຍຊະ 80 ເລີຍ ຢູ່ໃນດຽວ 80 ເລີຍຫັ້ນ. 80 80 ເອົາໃຫ້ ເອົາໃຫ້ ເອີຍ 80 ພີ່ນ້ອງເອີຍ ໄດ້ 80 ເຊີຍເນາະ. ໃຜຕົວນີ້? ລູກເດັກ ເທົ່າໃດນີ້? 32 32 ໄດ້ ໂອ້ຍ 31 31 ບໍ່ໄດ້ ບໍ່ໄດ້ ວ່າ ໂອເຄ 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 ເອົາ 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 ວ້າວ ໜ້ອຍດຽວນີ້ເນາະ. ໂອ້ຍ ມັນ ພີ່ນ້ອງເອີຍ ໂອ້ ເຈົ້າກໍໃຫ້ຂ້ອຍ ຂ້ອຍກໍໃຫ້ເຈົ້າ ບໍ່ຕ້ອງສະຫຼັບກັນ. ໃຜຕົວນີ້? ໂອ້ ຊອງບໍ່? ໃສ່ຊອງເລີຍບໍ່? ບໍ່ ຊອງ ນາງ ໂອ້ຍ ມາເຕັມ ມາເຕັມກ່ອນນະ ບໍ່ເຕັມນີ້ ມາແຕ່ 40 ປາຍ 40 ບໍ່ 44 ຄັບ 40 ໄດ້ ໜັກເນາະ ຕອນນັ້ນໄດ້ບໍ່ 50 ໂລ 100 ເອີຍ 94 94 ຄືວ່າ 100 94 ບໍ່ຮອດ ທຳມະດາ 50 ເຮີ້ຍ 47 47 ໃຫ້ເລີຍ ເອົາ 47 ນີ້ເອົາ ໂອເຄ ເຜີໆຍັງມັນ 47 ກົດເລີຍເດີ ມັນຈຶ່ງຍາວແດ່ ໄດ້ 30 ນາທີ. ຄົນມາຂາຍຫຼາຍພີ່ນ້ອງເອີຍເນາະ ເພາະມີສອງຄົນເນາະຢູ່ນີ້ເນາະ ແຕ່ວ່າຮ້ານນີ້ລູກຄ້າດີ. ເທົ່າໃດ ເທົ່າໃດ? ເອົານີ້ ຈົດແລ້ວນີ້ ຮຽບຮ້ອຍ ໄລ່ໂລດ 31 80 94 7 47 ຊິຈັກຮ້ອຍເດ້ ໄດ້ບໍ່ 300? ວາງໄດ້ລົດ 200 ເນາະ 252 250 52 5 ລ້ານ ໄດ້ 5 ລ້ານພີ່ນ້ອງເອີຍ 5 ລ້ານບໍ່ເຖິງໝື່ນຊ້ຳເນາະ ໄດ້ 9000 ໄດ້ 9000 ໄດ້ 9000 ພີ່ນ້ອງເອີຍ 9000 9,000 ປາຍ ມື້ໜຶ່ງກໍ 6 ລ້ານ ພີ່ນ້ອງ. ມັນຄຳຫຼາຍໆ ເຂົານັ້ນ ພີ່ນ້ອງ. 50 ໂລວ່າ ປາໂທ້ ບາງອັນບໍ່ໄດ້ເຕັມ 10 ຈົນກະສອບແຕກ ຍັດເດ້ເນາະ ຍັດແທ້ຍັດວ່າບໍ່ຈັກອັນນັ້ນ. ສອງມື້ລະໝານເດ້ ສອງມື້ດຽວລະໝານກາເຟ ຍັດແທ້ຍັດວ່າບໍ່ຈັກ. ໂດຍ 5 ລ້ານ 5 ລ້ານ 5 ລ້ານເອັດບໍ່? 5 ລ້ານ 1 ແສນ ໃຫ້ 2 ແສນເລີຍ. ໂອ້ ຂອບໃຈຫຼາຍ ຢູ່ດີມີແຮງ ຂອບໃຈ. ໄປ ພີ່ນ້ອງເອີຍ ເຈີກັນຢູ່ເຮືອນພຸ້ນແຫຼະ ໄປ ຖອຍ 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 ບາດນີ້ ສອບດຽວເນາະ 50 ໂລ ປາ ໃນເລື່ອງ ພີ່ນ້ອງເອີຍ ໄປ. ໂອ້ ໂອ້ ຊິຂຶ້ນລົດເລີຍເດ້ນີ້. ຢຸດ ຢຸດ ເຮົາຊິຂຶ້ນບໍ່ໄດ້ແລ້ວບັດນີ້. ໂອເຄ ໄປ ໂດຍ ໄປພີ່ນ້ອງເອີຍ ເດີນທາງກັບບາດນີ້ ໄດ້ 5 ລ້ານ 1 ແສນ 2 ແສນເລີຍຊະ 5 ລ້ານ 2 ແສນ ເພິ່ນໃຫ້ຄ່ານ້ຳມັນລົດເລີຍເພິ່ນວ່າ ເພາະວ່າຄ່າປະຈຳພີ່ນ້ອງເອີຍ. ເຮົາບໍ່ໄດ້ເອົາກະສອບ ນະ ກະສອບເດ້ ມື້ອື່ນຈັ່ງບໍ່ຍາກດອກ ເພາະວ່າເຮົາຄ່າປະຈຳ ກະສອບເດ້ຊິເວົ້າ ມັນມີຫົກສອບເນາະ. ເອົາກະສອບມາອີກພີ່ນ້ອງເອີຍ. ໄປ ເຈີກັນຢູ່ເຮືອນພຸ້ນແຫຼະ ຈ່າຍເງິນຈ່າຍຄຳໃຫ້ນ້ອງໆເພິ່ນ ພີ່ນ້ອງເອີຍ. ໂຕ ບັນຍາກາດຕອນແລງໆ ພີ່ນ້ອງເອີຍ. ໄປ ພໍດີຄ່ຳ ຄັນໄປທາງພຸ້ນ ຜູ້ນີ້ງາມເນາະ ແຮງ ແຮງມືດເລີຍທາງນັ້ນ ພີ່ນ້ອງເອີຍ. ໄປທາງພຸ້ນ ກໍຢ້ານເມືອສ່ຳກັນກັບມື້ນັ້ນເລີຍ ຈະເມືອ 4 ໂມງ 4 ໂມງຍັງຮອດ 7 ໂມງເນາະ 7 ໂມງ. ໄປ ເຈີກັນຢູ່ເຮືອນພຸ້ນເດີພີ່ນ້ອງເອີຍ. ໂອ້ຍ ຜ້າຕໍ່ໜ້າເຕັມໜ້າ ຂີ້ດິນກໍໄດ້. ພີ່ນ້ອງເອີຍ ຮອດເຮືອນແລ້ວບັດນີ້. ຕາລົດກໍບໍ່ໄຕ່ເວີຍ ໂຫດເປັນໂຫດ. ບໍ່ໄດ້ຄ່ຳພີ່ນ້ອງເອີຍ ເມືອທາງພຸ້ນແຮງຄ່ຳ ດີແຕ່ທາງນີ້ມາ ຢຽບອັນນີ້ຕິ ໂອເຄ ໄປເລີຍ ໄປເລີຍ ເຂົ້າໄປທາງນັ້ນ ແລ້ວອຽວເຂົ້າເລີຍ ຈັກບໍ່? ຈອດກ່ອນ ໃຫ້ລົງກ່ອນ. ເປັນບໍ່ອຽວ? ບໍ່ເປັນ ມາ ຊິອຽວເອງ. ເອົາ ຈັບກ້ອງແດ່ ບອກເລີຍ. ຮະ? ຈັກໜ້ອຍ ຖ່າຍ. ໂອເຄ ເປີດ ເປີດເລີຍ. ຈັກນາທີ? ໂອ້ 22 ພີ່ນ້ອງເອີຍ ໄປ ປິດນະ. ເປັນຫຍັງ? ໄປ ກັບບາດນີ້ ມື້ອື່ນມາບໍ່? ມາເກັບກາເຟກ່ອນ ຈັ່ງໄປຖ່າຍຄລິບເດີ. ມັນແລ້ວກ່ອນຈັ່ງໄປນຳອ້າຍ ຊິຕັ້ງຊ່ອງໃຫ້ເພິ່ນ ພີ່ນ້ອງເອີຍເນາະ. ໄປນຳບ່າວນົງ ມາແຕ່ໄທນີ້ແຫຼະ. ບັດນັ້ນຊິຖາມປະວັດເພິ່ນ ພີ່ນ້ອງເອີຍເນາະ ເປັນຈັ່ງໃດມາແຕ່ໄທ. ໂດຍ ໂດຍ. ຄ່ອຍເມືອເດີ ຂອບອົກຂອບໃຈຫຼາຍ. ຄ່ອຍໄປຄ່ອຍມາເດີເວີຍ. ແຮງຄ່ຳແລ້ວ. ບໍ່ ໝວກກັນນັອກຊ້າຍ ເອົາໃຫ້ແດ່ເຮີ້ຍ ກັນນັອກຕົວນັ້ນ ໄປເອົາເດ້ ລູກໄປເອົາເດ້ ໝວກກັນນັອກເຫັນບໍ່? ເອົານີ້ ໃສ່ກັນນອກ ກັນນອກ ໃສ່ກັນນອກ. ບໍ່ໃສ່ບໍ່ໄດ້ເດ້ພີ່ນ້ອງເອີຍ. ນີ້ກໍເລືອກມາມ່າກໍໄດ້. ໃຜບໍ່ໃສ່ບໍ່? ອັນເດ ຈະໃສ່. ໂອ້ຍ ຫຼາຍເດ້ແມງໄມ້. ແມ່ນບໍ່? ແຕ່ຄ່ອຍເມື່ອຍເດີ ມັນແສງມັນຕອບເດ້ ໝວກກັນນັອກຕອນນັ້ນ ມັກຕອບກັບແສງໄຟ. ບາຍບາຍເດີ ບາຍ. ຄ່ອຍເມືອເດີ ມື້ອື່ນມາກິນເຂົ້າພີ້ແຕ່ເຊົ້າມາ. ມາກິນເຂົ້າ ມາກັບໃຜກໍມາ ພາມາຜູ້ໜຶ່ງເຈົ້າ. ບາຍ ໄປ ລາກຊາມເລີຍ. ໄປ ພີ່ນ້ອງເອີຍ ສະບາຍດີເດີ ສະບາຍດີ ສະບາຍດີ ດວງຕາ. ສະບາຍດີພໍ່ແມ່ພີ່ນ້ອງໝົດສູ່ທຸກຄົນ ຝັ່ງລາວ ຫຼື ຝັ່ງໄທ ຕ່າງປະເທດກໍຂໍສະຫວັດດີສະບາຍດີເດີ ສູ່ຊ່ອງພໍ່ຫຼານດວງຕາເດີ. ຄືບໍ່ໄປເກັບກາເຟມື້ນີ້? ແມ່ເບິ່ງແມ່ ໄປ ບໍ່ ຕິບເຂົ້າຂ້ອຍ. ນີ້ຈະຢູ່ໃນນັ້ນ ຖ້າແມ່ ເບິ່ງແມ່ ເບິ່ງແມ່. ສະບາຍດີ ສະບາຍດີ. ໃສ ກະຕິບເຂົ້າຂ້ອຍ. ກະຕິບເຂົ້າ ມາເອົາແລ້ວບໍ່? ລືມເອົາກະຕິບເຂົ້າ ກໍວ່າຢູ່ດອກ. ກະຕິບເຂົ້າກໍລືມ. ໄປ ບໍ່ ຂ້ອຍບໍ່ກິນເຂົ້າ. ມານີ້ ມານີ້ ມານີ້ໄວ. ໂດຍ ໂດຍ ຄ່ອຍເດີ ເມືອເດີ. ເອົາແລ້ວແນວໃດໄປນັ່ງຢູ່ນອກ. ຄຽດບໍ່ເວີຍ ຄຽດກ້ອງນະເບິ່ງ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຂໍຂອບໃຈ ຂໍຂອບຄຸນທາງ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ພີ່ນ້ອງເອີຍເນາະ ແລະກໍໃຫ້ກຳລັງໃຈບ່າວນົງມື້ນີ້ກັບໄປເກັບກາເຟ ພີ່ນ້ອງເນາະ. ນ້ອງໆເພິ່ນໄດ້ໄປຊ່ອຍ ໄດ້ຢູ່ 5 ລ້ານກີບ ພີ່ນ້ອງເນາະ. 5 ລ້ານກີບກໍຖືກຢູ່ປະມານ 9,000 ບາດ ປະມານນັ້ນ ພີ່ນ້ອງເອີຍເນາະ 9,000 ປາຍນີ້ແຫຼະ. ກະໃຫ້ພໍ່ເພິ່ນນອນເຝົ້າ ພີ່ນ້ອງເນາະ ກະເຂົາບໍ່ລັກ ກະພໍເກັບເລັກໆນ້ອຍໆ ເກັບໜ້ອຍ ເກັບ ເອີ້ນວ່າເກັບນິດເກັບໜ້ອຍ ພີ່ນ້ອງເນາະ ເທື່ອເລັກເທື່ອນ້ອຍນີ້ແຫຼະ. ໂຮມໆກັນ ພີ່ນ້ອງເນາະ ເພາະບ່າວນົງຮັບພາລະຫຼາຍ ບໍ່ຈັກພໍ່ແມ່ທາງບ່າວນົງ ບໍ່ວ່າຈະພໍ່ແມ່ທາງພໍ່ເຖົ້າແມ່ເຖົ້າ ພີ່ນ້ອງເອີຍເນາະ. ບ່າວນົງກໍຮັບພາລະໝົດຫັ້ນນະ ກໍຕ້ອງໄດ້ໃຊ້ຈ່າຍຫຼາຍ ພີ່ນ້ອງເອີຍເນາະ. ນີ້ກໍຫຼານສາວ ພີ່ນ້ອງເອີຍ ຫຼານສາວບ່າວນົງເອງນີ້. ເພິ່ນກໍຢາກເຂົ້າກ້ອງເດ້. ສະບາຍດີໄວ້ ສະບາຍດີເບິ່ງ ເປັນບໍ່? ໂອ້ຍ ພອນອີກ ໂອ້ຍ ພອນ ພີ່ນ້ອງເອີຍ. ເຕັ້ນຢູ່ກ້ອງຄົນເບິ່ງນ້ອຍໆເດ້ນີ້ເວີຍ ພໍ່. ໂອ້ຍ ຍັງໃຫ້ເຕັ້ນຕຶງ ຕຶງ ຕຶງ ຕຶງ. ເອົາ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກໍຂໍຂອບໃຈ ຂໍຂອບຄຸນທາງ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີ ແລະໃຫ້ກຳລັງໃຈບ່າວນົງຕະຫຼອດມາເນາະ ແລະເຂົາບໍ່ຂ້າມໂຄສະນາບ່າວນົງເນາະ. ຂໍຂອບໃຈຫຼາຍ ຂໍໃຫ້ຢູ່ດີມີແຮງເບິດທຸກຄົນ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງ. ໄປ ບາຍບາຍ.